ທີ່ເມືອງຊະນະສົມບູນ ສະຫຼຸບວຽກງານກວດກາທົ່ວເມືອງໃນສົກປີ 2024 ຕິດພັນກັບການຜັນຂະຫຍາຍເນື້ອໃນຈິດໃຈຂອງກອງປະຊຸມວຽກງານກວດກາທົ່ວປະເທດ. ກອງປະຊຸມສະຫຼຸບວຽກງານກວດກາທົ່ວເມືອງຊະນະສົມບູນປະຈຳປີ 2024 ແລະ ວາງທິດທາງແຜນການປະຈຳປີ 2025 ໂດຍຕິດພັນກັບການຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈກອງປະຊຸມວຽກງານກວດກາທົ່ວປະເທດປະຈຳປີ 2024 ໄດ້ຈັດຂຶ້ນໃນວັນທີ 21 ພຶດສະພາ ທີ່ສະໂມສອນຂອງເມືອງ ພາຍໃຕ້ການເປັນປະທານຂອງທ່ານນາງ ພູໄພທອງ ພິມມະວົງສາ ເລຂາຄະນະບໍລິຫານງານພັກເມືອງ, ໂດຍມີທ່ານ ຄຳສີ ລິນສະຫວາດ ຮອງເລຂາພັກເມືອງ ວ່າການເຈົ້າເມືອງ, ທ່ານ ສຳລານ ອ່ອນໄຊວຽງ ຮອງເລຂາພັກເມືອງ ປະທານຄະນະກວດກາພັກເມືອງ, ມີຫົວໜ້າກວດກາລັດເມືອງ, ມີຄະນະປະຈຳພັກ, ກຳມະການພັກ, ຫົວໜ້າຫ້ອງການ, ເລຂາຄະນະພັກຮາກຖານກຸ່ມ, ເລຂາໜ່ວຍພັກບ້ານເຂົ້າຮ່ວມ. ໃນໂອກາດນີ້, ທ່ານ ສຳລານ ອ່ອນໄຊວຽງ ຮອງເລຂາຄະນະບໍລິຫານງານພັກເມືອງ, ປະທານຄະນະກວດກາພັກເມືອງ, ຫົວໜ້າກວດກາລັດເມືອງ ໄດ້ກ່າວໄຂກອງປະຊຸມວ່າ, ກອງປະຊຸມສະຫຼຸບວຽກງານກວດກາທົ່ວເມືອງຊະນະສົມບູນປະຈຳປີ 2024 ແລະ ທິດທາງແຜນການປີ 2025 ໂດຍຕິດພັນກັບການຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈຂອງກອງປະຊຸມວຽກງານກວດກາທົ່ວປະເທດປະຈຳປີ 2024 ໄດ້ໄຂຂຶ້ນໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວກອງທັບ, ທົ່ວປວງຊົນລາວທັງຊາດ, ເວົ້າສະເພາະໃນທົ່ວແຂວງກໍຄືທົ່ວເມືອງຊະນະສົມບູນ ພວມສືບຕໍ່ຜັນຂະຫຍາຍເນື້ອໃນຈິດໃຈມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກແຂວງ, ມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກເມືອງຢ່າງແຂງແຮງ. ຕິດພັນກັບການກະກຽມແກ່ຂະບວນການສະເຫຼີມສະຫຼອງ 3 ວັນປະຫວັດສາດຂອງພັກຂອງຊາດ, ຄຽງຄູ່ໄປພ້ອມກັບການຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈຂອງກອງປະຊຸມວຽກງານກວດກາທົ່ວປະເທດປະຈຳປີ 2024 ແລະ ສືບຕໍ່ຈັດຕັ້ງປະຕິບັດທິດທາງແຜນການວຽກງານກວດກາທົ່ວເມືອງຊະນະສົມບູນປະຈຳປີ 2025. ກອງປະຊຸມຄັ້ງນີ້ໄດ້ກຳນົດເອົາເນື້ອໃນທີ່ຕິດພັນກັບວຽກງານກວດກາເຂົ້າມາຜ່ານໃນກອງປະຊຸມກໍຄື ສະຫຼຸບວຽກງານກວດກາທົ່ວເມືອງຊະນະສົມບູນປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025, ບົດບັນທຶກລະຫວ່າງອົງການກວດກາລັດກັບກະຊວງປ້ອງກັນຄວາມສະຫງົບ, ກະຊວງຍຸຕິທຳ ແລະ ອົງການໄອຍະການປະຊາຊົນສູງສຸດ ໃນການດຳເນີນຄະດີການສໍ້ລາດບັງຫຼວງ, ບົດບັນທຶກລະຫວ່າງອົງການກວດກາລັດກັບອົງການກວດສອບແຫ່ງລັດ, ບົດບັນທຶກການປະສານງານລະຫວ່າງສານປະຊາຊົນສູງສຸດກັບອົງການກວດກາແຫ່ງລັດ ກ່ຽວກັບການດຳເນີນຄະດີວ່າດ້ວຍລະບຽບຂອງອົງການກວດກາແຫ່ງລັດ ສະບັບເລກທີ 138 ອກຫລ ລົງວັນທີ 9 ເມສາ ປີ 2024 ວ່າດ້ວຍການເກັບຮັກສາກ່ຽວກັບການກວດກາ.